ຄວາມສຳພັນເຮັດໃຫ້ທັງສອງຄົນມີຄວາມຮູ້ສຶກຖືກຮັກ ແລະ ໄດ້ຮັບການສະໜັບສະໜູນ. ແຕ່ເມື່ອຄວາມສຳພັນເຄັ່ງຕຶງຫຼາຍກວ່າຄວາມມ່ວນຊື່ນ, ຄວາມສຳພັນນັ້ນກໍຈະກາຍເປັນຄວາມສຳພັນທີ່ເປັນພິດ. ນີ້ແມ່ນສາມເຫດຜົນງ່າຍໆ ວ່າເປັນຫຍັງຄົນເຮົາຈຶ່ງຢູ່ໃນຄວາມສຳພັນທີ່ເປັນພິດ. ບາງຄັ້ງຄົນເຮົາຢູ່ໃນຄວາມສຳພັນທີ່ເປັນພິດ ຍ້ອນວ່າພວກເຂົາຊອກຫາການຍອມຮັບຈາກຄູ່ຮັກຂອງພວກເຂົາ ຫຼື ເຂົາອາດຈະຢ້ານຖືກປະຖິ້ມໄວ້ໃຫ້ຢູ່ຕົວຄົນດຽວ. ພວກເຂົາອາດຈະຮູ້ສຶກວ່າພວກເຂົາບໍ່ສາມາດຢູ່ລອດໄດ້ຖ້າບໍ່ມີຄູ່ຮັກຂອງພວກເຂົາ, ໂດຍສະເພາະຖ້າພວກເຂົາອາໄສໃຫ້ຄູ່ຮັກຂອງຕົນເອງຫາເງິນ ຫຼື ມີລູກນຳກັນແລ້ວ. ນີ້ເຮັດໃຫ້ມັນຍາກທີ່ຈະອອກຈາກຄວາມສຳພັນນີ້ໄດ້. ເຖິງແມ່ນວ່າຄວາມສຳພັນນີ້ຈະເຮັດໃຫ້ເຂົາເຈັບປວດ, ຄົນອື່ນໆຢູ່ໃນຄວາມສຳພັນທີ່ເປັນພິດ ເພາະວ່າພວກເຂົາຮູ້ສຶກວ່າຕົນເອງນັ້ນມີຄວາມຮັບຜິດຊອບຕໍ່ຄວາມສຸກ ຫຼື ສະຫວັດດີການຂອງຄູ່ຮັກຂອງຕົນເອງ. ພວກເຂົາອາດຈະເຊື່ອວ່າຄູ່ຮັກຂອງພວກເຂົາຕ້ອງການເຂົາ ຫຼື ພວກເຂົາອາດຄິດວ່າຕົນເອງເປັນຄົນດຽວເທົ່ານັ້ນທີ່ສາມາດຊ່ວຍຄູ່ຮັກຂອງຕົນເອງໄດ້. ຄວາມຮູ້ສຶກຜູກພັນນີ້ຈະເພີ່ມຫຼາຍຂຶ້ນໄດ້ ຖ້າຄູ່ຮັກຈະໃຊ້ອຳນາດບີບບັງຄັບດ້ວຍການຂູ່ທຳຮ້າຍຕົວເອງ ຫຼື ຄົນອື່ນ. ຫຼາຍຄົນຢູ່ໃນຄວາມສຳພັນທີ່ເປັນພິດ ເພາະວ່າພວກເຂົາຫວັງວ່າສິ່ງຕ່າງໆຈະດີຂຶ້ນ. ພວກເຂົາຍຶດໝັ້ນໃນຄວາມຊົງຈຳທີ່ດີ ຫຼື ຄຳສັນຍາທີ່ຄູ່ຮັກໄດ້ເວົ້າ. ຄວາມຫວັງນີ້ສາມາດເຮັດໃຫ້ມັນຍາກທີ່ຈະອອກຈາກຄວາມສຳພັນ, ໂດຍສະເພາະເມື່ອຄູ່ຮັກຂອງພວກເຂົາໄດ້ສະແດງຄວາມເມດຕາເປັນບາງໂອກາດ. ຄວາມຮູ້ສຶກທີ່ບໍ່ປອດໄພ, ຄວາມຮູ້ສຶກຜິດ ແລະ ຄວາມຫວັງເຫຼົ່ານີ້ເຮັດໃຫ້ຄົນຕິດຢູ່ໃນຄວາມສຳພັນທີ່ເປັນພິດ, ເຮັດໃຫ້ພວກເຂົາມີຄວາມຮູ້ສຶກຮຸນແຮງ ແລະ ຍາກທີ່ຈະແຍກຕົວອອກມາໄດ້. ຖ້າທ່ານຮູ້ສຶກຕິດຂັດໃນຄວາມສຳພັນທີ່ເປັນພິດ, ຈົ່ງຮູ້ໄວ້ວ່າພະເຢຊູ ຫຼື ພະເຈົ້າໄດ້ສະເໜີສິ່ງທີ່ຍິ່ງໃຫຍ່ກວ່ານັ້ນ, ຄວາມສຳພັນທີ່ເຕັມໄປດ້ວຍຄວາມສະຫງົບ, ຄວາມຮັກ ແລະ ເສລີພາບທີ່ແທ້ຈິງ. ທ່ານບໍ່ເຄີຍໄປໄກເກີນກວ່າພະຄຸນຂອງພະເຈົ້າ. ພະເຢຊູໄດ້ເຊື້ອເຊີນທ່ານເຂົ້າໄປໃນຄວາມສຳພັນຂອງຄວາມຮັກທີ່ບໍ່ມີເງື່ອນໄຂ ແລະ ພະຄຸນ, ສະເໜີໃຫ້ການພັກຜ່ອນສຳລັບຈິດວິນຍານທີ່ອ່ອນແອຂອງທ່ານ. ໃນຂະນະທີ່ຄວາມສຳພັນທີ່ເປັນພິດເຮັດໃຫ້ທ່ານອ່ອນກຳລັງ, ພະເຢຊູໄດ້ໃຫ້ການພັກຜ່ອນສຳລັບຈິດວິນຍານຂອງທ່ານ. ເປັນຫຍັງທ່ານຈຶ່ງບໍ່ເອີ້ນຫາພະເຢຊູ ແລະ ປະສົບກັບການຮັກສາ ແລະ ອິດສະຫຼະພາບທີ່ພະອົງຈະມອບໃຫ້ທ່ານ?